ສອນວິທີການປ່ຽນໜ້າຄີບອດເນາະ, ດຽວເຮົາຈະມາສອນເນາະ ວິທີການປ່ຽນໜ້າຄີບອດເນາະ. ຂັ້ນຕອນທີໜຶ່ງ ໃຫ້ທຸກຄົນຄລິກເຂົ້າໄປປຸ່ມເມນູເນາະ ແບບນີ້ເນາະ, ແລ້ວກໍຄລິກໃສ່ສະຄຣີນໂຕທີໜຶ່ງ ສອງ ສາມ ໂຕທີສາມເລີຍເນາະ, ຄລິກເຂົ້າໄປເນາະ ແລ້ວກໍເລື່ອນຂຶ້ນມາ ຈິໃສ່ບ່ອນດາວໂຫຼດເນາະ, ແລ້ວກໍເລື່ອນຂຶ້ນມາ. ສົມມຸດວ່າເຮົາຢາກໃສ່ເປັນ Yamaha PSR 970 970 ເນາະ, ເຮົາກໍຄລິກເຂົ້າໄປ ແລ້ວກໍຄລິກໂຕນີ້ເນາະ, ແລ້ວກໍຄລິກໄມ້ຄູນເນາະ, ມັນຈະເປັນແບບນີ້ເນາະ. ສົມມຸດວ່າເຮົາຢາກປ່ຽນ ເຮົາກໍຄລິກຄືເກົ່າເນາະ, ຄລິກໃສ່ສະຄຣີນໂຕນີ້ເນາະ, ເຮົາບໍ່ມັກໂຕນີ້ເນາະ, ເຮົາກໍຄລິກໃສ່ດາວໂຫຼດເນາະ, ແລ້ວກໍເລື່ອນຂຶ້ນມາ, ເຮົາຢາກໃສ່ເປັນ 975 ເຮົາກໍຄລິກໂຕນີ້ ແລ້ວກໍຄລິກໃສ່ໂຕນີ້ເນາະ, ແລ້ວກໍຄລິກໄມ້ຄູນໂຕນີ້ເນາະ. ນີ້ ມັນຈະຕ່າງກັນເນາະ. ວິທີການລົງແຊມກໍຄືເກົ່າເນາະ, ໃຫ້ທຸກຄົນຄລິກໂຕນີ້ ປຸ່ມໂອເພິນໂຕນີ້ເນາະ, ຄລິກໂຕນີ້ແລ້ວກໍຄລິກໂອເພິນມິວສິກເນາະ, ແລ້ວກໍຄລິກໂຕສີເຫຼືອງເລີຍເນາະ ສຸດເນາະ. ແລ້ວກໍຄລິກໄມ້ຄູນອອກ ແລ້ວກໍຄລິກອອກ ແລ້ວກໍເຂົ້າໂອເພິນອີກເທື່ອໜຶ່ງເນາະ, ແລ້ວກໍເຂົ້າໂອເພິນມິວສິກເນາະ, ເລື່ອນຂຶ້ນມາເນາະ, ເຂົ້າບ່ອນດາວໂຫຼດ ແລ້ວກໍຄລິກໃສ່ບ່ອນນີ້ເນາະ, ແລ້ວກໍຈີ່ໃສ່ໄປເລີຍ. ຕອນນີ້ເຮົາຕ້ອງໄດ້ດາວໂຫຼດໄຟລ໌ກ່ອນເນາະ. ອັນນີ້ແມ່ນວິທີການລົງແຊມ, ມັນຈະມີຈັງຫວະເນາະ, ລົງຈັງຫວະ ຈັງຫວະລຳວົງ ແລ້ວກໍສາມຊ່າ ມີໝົດເນາະ, ບັດສະຫຼົບ ສະຫຼົບປີ້ ມັນຫຍັງກໍມີໝົດເນາະ, ໂບເລໂຣກໍມີເນາະ. ນະ ເບິ່ງເດີ. ຄລິບນີ້ຖ້າມີປະໂຫຍດກໍຝາກພີ່ນ້ອງກົດໄລກົດແຊເດີພີ່ນ້ອງ ກົດຕິດຕາມ ທີ່ສຳຄັນແມ່ນໃຫ້ທຸກຄົນກົດຕິດຕາມຊ່ອງເນາະ ເພື່ອໃຫ້ຮອດ 10,000 ຄົນເນາະ ກຳລັງຈະໄປຮອດເສັ້ນໄຊເນາະ 10,000 ຄົນລະ ຝາກພີ່ນ້ອງຊ່ວຍກົດໄລກົດແຊເນາະ ກົດຕິດຕາມໃຫ້ຮອດ 10,000 ຄົນເນາະ ຂໍຂອບໃຈເດີ.